ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຕື່ນມາແຕ່ເຊົ້າກໍບໍ່ໄດ້ລ້າງໜ້າທາແປ້ງຫຍັງເທົ່າໃດພີ່ນ້ອງເອີຍ. ກໍຖືວ່າຈະມາເປີດຄລິບອະທິບາຍໃຫ້ FC ໄດ້ຟັງເນາະ ກ່ຽວກັບເລື່ອງຂອງບ່າວເຟືອງພີ່ນ້ອງເອີຍ. ບ່າວບຸນນຳຈະໂອ້ລົມກັບ FC ທຸກໆທ່ານທີ່ເປັນຫ່ວງເນາະ. ກໍຖືວ່າຫຼັງຈາກທີ່ຄລິບໄດ້ລົງໄປນັ້ນລະ ແຕ່ວ່າບ່າວບຸນນຳກໍຈະໄດ້ໄປສ່ອງໜ້າແຫຼະເນາະ ສ່ອງໜ້າຫຍັງຕ່າງ ແຕ່ວ່າພີ່ນ້ອງ ດຽວນີ້ຫັ້ນນະ ໝໍເຟືອງນີ້ຖືວ່າ ກໍດີໃຈເດ້ທີ່ວ່າມີສອງພໍ່ລູກມາຢູ່ນີ້ເນາະ. ບ່າວບຸນນຳກໍຟັງຫູໄວ້ຫູນັ້ນແຫຼະ ແຕ່ອັນນີ້ກໍຄືຄວາມຈິງພີ່ນ້ອງເອີຍ ຄວາມຈິງທີ່ບ່າວເຟືອງເຮັດນະຕອນນີ້. ບ່າວບຸນນຳຄິດວ່າຈະປັ້ນໃຫ້ເປັນຫົວໜ້າເຜົ່າ ເປັນຜູ້ທີ່ວ່າດູແລຕໍ່ໄປນີ້ ຄືຊິຍາກແຫຼະພີ່ນ້ອງເອີຍເນາະ. ເພາະວ່າຫຍັງ ບ່າວບຸນນຳຈະອະທິບາຍໃຫ້ທຸກຄົນໄດ້ຟັງ. ອັນນີ້ກໍຖືວ່າຈາກທີ່ວ່າຄວາມຈິງທີ່ມັນເກີດຂຶ້ນກັບບ່າວເຟືອງເນາະ. ຄືດຽວນີ້ພີ່ນ້ອງເອີຍ ຕອນທີ່ບ່າວບຸນນຳບໍ່ຢູ່ ບ່າວບຸນນຳອອກນອກເນາະ ເພິ່ນກໍຂຶ້ນມາ ມາເວົ້າໃສ່ທ່າທີກັບສອງພໍ່ລູກພີ່ນ້ອງເອີຍ ມາຮ້າຍມາດ່າເຂົາເຈົ້າຫັ້ນແຫຼະ ວ່າທຸກຢ່າງເລີຍພີ່ນ້ອງ ນັບແຕ່ຫ້ອງນ້ຳ ເພິ່ນວ່າຫ້ອງນ້ຳເພິ່ນສ້າງ ເພິ່ນບໍ່ໃຫ້ຜູ້ໃດໃຊ້ ບ່ອນນີ້ຂະໜາດວ່າ ເຮັດແນວໃດ ຫ້ອງນ້ຳກໍຢູ່ນຳກັນ ວ່າເຮົາເປັນຄົນສ້າງ ບໍ່ໃຫ້ຜູ້ໃດໃຊ້ ເຮົາຂີ້ດຽດ ໄດ໋ພີ່ນ້ອງເອີຍ. ທີໜຶ່ງ ອັນທີສອງ ວ່າຫ້ອງເຮືອນເດືອນດາວ ອີ່ຫຍັງຕ່າງ ເຮົາເປັນຄົນສ້າງໝົດ ທັງທີ່ລາວກໍຫາກໍ ລາວກໍເປັນຄົນທີ່ມາອາໄສຫັ້ນນະ ລາວເປັນຄົນມາຊ່ວຍງານຊື່ໆເດ້ພີ່ນ້ອງ ບັດໃບອີ່ຫຍັງຕ່າງບໍ່ມີເດ້. ພາກລັດຂັ້ນເທິງເພິ່ນກໍນະໂຍບາຍໃຫ້ມາຊ່ວຍບ່າວບຸນນຳຊື່ໆເດ້ ລາວເຮັດຕົວຍິ່ງໃຫຍ່ຂະໜາດດຽວນີ້ ແລ້ວກໍໄລ່ສອງພໍ່ລູກໜີ ດຽວນີ້ຫັ້ນນະ ວ່າຊິໄປໃສກໍໄປພວກເຈົ້ານະ ເຮົາບໍ່ເຮັດວຽກຢູ່ນີ້ ຜູ້ໃດບອກໃຫ້ເຈົ້າເຂົ້າມາເຮັດວຽກເຮັດງານຢູ່ນີ້ ເຮົານະເປັນຫົວໜ້າເປັນຫຍັງ ເຮົາຍັງບໍ່ຮູ້ ວ່າຊັ້ນເດ້ພີ່ນ້ອງ. ທັງທີ່ບ່າວບຸນນຳນະ ບ່າວບຸນນຳໄດ້ບອກເດ້ ບອກແລ້ວມື້ນັ້ນ ໜ້າທີ່ມັນບໍ່ຈຳເປັນຕ້ອງຈະໄປບອກລາວນະ ເພາະລາວກໍເປັນຄົນມາອາໄສບ່າວບຸນນຳ ບ່າວບຸນນຳເປັນຜູ້ດູແລ ທຸກສິ່ງທຸກຢ່າງກໍຕັດສິນຊີ້ຂາດກໍຂຶ້ນກັບບ່າວບຸນນຳ ແຕ່ບ່າວບຸນນຳກໍໄດ້ໄປບອກຫັ້ນແຫຼະ ໃນນາມທີ່ວ່າເຮັດວຽກແລ້ວກໍຢູ່ນຳກັນວ່າ ສອງພໍ່ລູກເຂົາເຈົ້ານີ້ມາຂໍເພິ່ງພາອາໄສເດີ ກໍບອກໄປໝົດແລ້ວພີ່ນ້ອງເອີຍ. ບາດສຸດທ້າຍເພິ່ນເວົ້ານຳສອງພໍ່ລູກນີ້ວ່າ ເຈົ້າເຮັດວຽກບໍ່ເໝາະສົມ ບໍ່ໃຫ້ເຮັດບໍ່ໃຫ້ຢູ່ ເຮົາບໍ່ຮູ້ ຜູ້ໃດບອກໃຫ້ມາ ແລ້ວອັນສອງພໍ່ລູກກໍບອກວ່າ ຂ້ອຍກໍມາຂໍເພິ່ງພາອາໄສຢູ່ຊ່ວງສອງສາມມື້ ຊ່ວງທີ່ວ່າໂຮງງານເຂົາອັນບໍ່ມີວຽກ ວ່າຊັ້ນຊະ ໂຮງງານອັນຈີນເຂົາກໍປິດ ແລ້ວຂ້ອຍກໍຊິໜີ ລາວກໍວ່າຈັ່ງຊີ້ແຫຼະ. ເພິ່ນວ່າ ຂ້ອຍນະຢູ່ນີ້ເປັນຫົວໜ້າ ຜູ້ໃດຊິເຮັດຫຍັງ ຜູ້ໃດຊິໄປຫຍັງ ຕ້ອງຜ່ານຂ້ອຍ ວ່າອັນເຂົາໃຫ້ຂ້ອຍນີ້ແຫຼະເປັນຫົວໜ້າຢູ່ນີ້ນະ ແຕ່ຂ້ອຍໃຫ້ກຽດຜູ້ທີ່ເຂົ້າມາກ່ອນຊື່ໆ ວ່າຊັ້ນພີ່ນ້ອງເອີຍ ວ່າເຂົາແຕ່ງຕັ້ງເພິ່ນເປັນຫົວໜ້າ ນ້ອງບຸນນຳ ບໍ່ແມ່ນນ້ອງເດ້ ບຸນນຳເດ້ ມັນຊິມີຫຍັງ ອີ່ຫຍັງຕ່າງວ່າປະມານນີ້ພີ່ນ້ອງເອີຍ. ບ່າວບຸນນຳຈະເອີ້ນມາສ່ອງໜ້າເລີຍ. ດຽວນີ້ມື້ວານນີ້ບ່າວບຸນນຳໄດ້ເອີ້ນລະ ແຕ່ວ່າບ່າວບຸນນຳໄດ້ຖ່າຍຄລິບ ບ່າວບຸນນຳວ່າຈະຖ່າຍຄລິບເນາະ ບໍ່ຍອມຖ່າຍຄລິບ ແຕ່ວ່າຄັນບໍ່ໄດ້ຖ່າຍຄລິບ ບ່າວບຸນນຳກໍຊິບໍ່ລົມພີ່ນ້ອງ ເພາະວ່າຢາກໃຫ້ທຸກຄົນໄດ້ເຫັນນຳກັນ ພຶດຕິກຳ ເອົາຄວາມຈິງຄືຄວາມຈິງພີ່ນ້ອງເອີຍ ເອົາມາສູ້ກັນໂດຍຄວາມຈິງຫັ້ນແຫຼະ ຊິຢູ່ກໍໃຫ້ມັນຮູ້ ຊິໄປກໍໃຫ້ມັນຮູ້. ແລ້ວກໍສອງພໍ່ລູກຫັ້ນກໍເປັນໂອກາດດີພີ່ນ້ອງ ກະໂອ້ລົມເພິ່ນຫັ້ນແຫຼະ ບໍ່ຕ້ອງຕົກໃຈເດີ ໄດ້ມາຢູ່ນີ້ແລ້ວກໍໄດ້ຊ່ວຍກັນສຸດທີ່ແຫຼະ ອີ່ຕົນເດ້ພີ່ນ້ອງ ເຂົາເຈົ້າກໍຊອກຫາເຊົ້າກິນຄ່ຳແມ່ນບໍ່ ຄັນບໍ່ມາຢູ່ນີ້ກໍຈັກຊິກິນເຂົ້າກິນນ້ຳຢູ່ໃສ ພີ່ນ້ອງເອີຍ. ແລ້ວບັດນີ້ມາຢູ່ນີ້ແລ້ວກໍເຮັດວຽກຊ່ຳນີ້ ກໍເວົ້ານັ້ນກໍພູມໃຈດີໃຈຢູ່ ແຕ່ມາຖືກບັນຫາໂຕນີ້ ເວົ້າຈັ່ງຊັ້ນຈັ່ງຊີ້ເດີພີ່ນ້ອງ ດຽວຈະໄດ້ເບິ່ງຄລິບເນາະ ບ່າວບຸນນຳໄດ້ຖ່າຍແລ້ວ ແລ້ວກໍຊິໄດ້ມາໂອ້ລົມມາສ່ອງໜ້າກັນ ໃຫ້ໄດ້ຕ້ອງໄດ້ເຂົ້າກອງ. ດຽວນີ້ວ່າ ໂອ້ຍ ຫຼາຍຢ່າງພີ່ນ້ອງເອີຍ ແບບຍິ່ງຂະຫຍອງຫັ້ນນະ. ຖືວ່າບໍ່ຄິດວ່າຕອນແຕ່ກີ້ນະ ຕອນແຕ່ຢູ່ບ້ານຫັ້ນນະ ເຄື່ອງຊິປ່ຽນກໍຍັງບໍ່ມີ ເຂົ້າຊິກິນກໍຍັງບໍ່ມີ ມີແຕ່ໄປເລາະປູເລາະປາ ຫາມາຂໍຫາຫຍັງມາຂາຍ. ມາຮອດຕອນນີ້ແລ້ວ ປາດໂທ້ ພີ່ນ້ອງເອີຍ ອວດໂອ່ງໃຫຍ່ໂຕຂະໜາດ. ຄືແນວນີ້ເນາະພີ່ນ້ອງ ຖ້າມາເປັນແບບນີ້ແລ້ວ ຄັນວ່າເກັ່ງແບບນີ້ນະ ບ່າວບຸນນຳກໍຊິປ່ອຍໃຫ້ເກັ່ງຫັ້ນແຫຼະ. ຄັນຢາກມາຢູ່ເຜົ່າຕົງເຫຼືອງ ບ່າວບຸນນຳກໍບໍ່ຫ້າມ ແຕ່ຈະໃຫ້ເຂົາເຈົ້າແລ່ນເອງ ວ່າເລື່ອງອັນບັດໃບຫຍັງຕ່າງເນາະ ບ່າວບຸນນຳບໍ່ແລ່ນໃຫ້ແລ້ວບັດນີ້ ຈະບໍ່ແລ່ນໃຫ້ ໃຫ້ພໍ່ແມ່ເຂົາເຈົ້າແລ່ນເອົາ. ຄັນມັກຮັກກໍໃຫ້ເຂົາແລ່ນຕາມສະເໜີຕາມອັນນັ້ນແຫຼະ. ບ່າວບຸນນຳບໍ່ເຮັດງ່າຍ ງ່າຍຄົນລະມັນບໍ່ໄດ້ນະພີ່ນ້ອງເອີຍ. ງ່າຍຄົນລະມັນບໍ່ໄດ້ ບໍ່ໄດ້ເລື່ອງ ງ່າຍໂພດ. ຈົນມາ ຂະໜາດບໍ່ໄດ້ມອບໜ້າທີ່ຕຳແໜ່ງໃຫ້ດີດັກຫັ້ນນະ ກໍຍັງອວດໂອ່ງສ່ຳນີ້ແລ້ວ. ຮອດມື້ທີ່ບ່າວບຸນນຳມອບເປັນທາງການເດ້ ຫຼືວ່າແລ່ນບັດແລ່ນໃບໄດ້ ມັນຊິບໍ່ຕາຍບໍ? ບ່າວບຸນນຳຊິມາຢຽບນີ້ບໍ່ໄດ້ ບໍ່ຈັກແຫຼະນີ້ ເບິ່ງນີ້ນະ. ຄັນເປັນແນວນີ້ນະ ຊັ້ນບ່າວບຸນນຳກໍຊິຂໍເດີພີ່ນ້ອງ ຈະບໍ່ຂໍແລ່ນເອກະສານໃດໆທັງສິ້ນກ່ຽວກັບໃຫ້ມາຢູ່ຖືກຕ້ອງແບບບ່າວໄລ. ເພາະວ່າຫຍັງ? ອາການໂຕນີ້ມັນເກີດຂຶ້ນແບບໂຕນີ້ນີ້ ກໍຊິແມ່ນແບບບ່າວໄລເດ້ພີ່ນ້ອງ. ຈຸດເລີ່ມຕົ້ນແບບນີ້ເດ້ ເລີ່ມສະຫຍອງຂຶ້ນ ສະຫຍອງຂຶ້ນ ເຫັນບໍ່? ດຽວນີ້ ເອົ້າ ຫຼາຍໆຢ່າງຄືບ່າວບຸນນຳອະທິບາຍມາແຫຼະ ຄ້າຍໆກັນແຫຼະພີ່ນ້ອງ. ສະນັ້ນບ່າວບຸນນຳກໍຈະບໍ່ແລ່ນຫຍັງເລີຍ ເພາະວ່າຄັນຕຳຫຼວດຊິມາຈັບກໍຈຳເປັນແຫຼະ ເພາະວ່າຄືດັ່ງທີ່ທຸກຄົນໄດ້ຮູ້ຫັ້ນແຫຼະ ກົດໝາຍມັນຕ້ອງເວົ້າຕາມກົດໝາຍ. ຄືລາວມາຢູ່ນີ້ນະ ລາວກໍບໍ່ໄດ້ຖືກຕ້ອງຕາມກົດໝາຍ ພຽງຄວາມຮັກ ຮັກສຳວ່າເຂົາກໍຍັງມີພາລະ ມີຄອບຄົວເນາະ. ສະນັ້ນລະ ຕໍ່ໄປບ່າວບຸນນຳຈະບໍ່ໄດ້ສົ່ງເສີມໃຫ້ເຜົ່າຕົງເຫຼືອງເອົາໃຜເລີຍ. ໃຜຊິມັກຊິຮັກລະໃຫ້ເຂົາເຈົ້າແລ່ນເອົາເອງ. ບ່າວບຸນນຳຈະບໍ່ຫ້າມ ແຕ່ຈະໃຫ້ແລ່ນເອົາເອງ. ບ່າວບຸນນຳຈະບໍ່ເອົາວຽກມາໃສ່ຕົວເອງລະພີ່ນ້ອງ. ບ່າວບຸນນຳບໍ່ເອົາວຽກມາໃສ່ຕົວເອງລະ. ບ່າວບຸນນຳຈະຢູ່ໃຫ້ເປັນ ເຢັນໃຫ້ພໍ. ສົມມຸດເອົາ ເຮົາສ້າງມາສ່ຳນີ້ແລ້ວ ຄືເຜົ່າຕົງເຫຼືອງນີ້ ກໍຮູ້ແຫຼະ ເຂົາຢູ່ທີ່ນີ້ນຳບ່າວບຸນນຳລະ. ເຫັນບໍ່ ເຈັບໄຂ້ເຂົາກໍມາ ບາງຄັ້ງຄາວ ອີ່ຫຍັງຕ່າງ ສຳຄັນກໍຄືເຂົ້ານ້ຳສຳປາໝົດ ເຂົາກໍມາເອົາໄປກິນ. ບ່າວບຸນນຳຈະບໍ່ ຄັນຜູ້ໃດຢາກມາຢູ່ ແລ່ນເອົາເອງ. ບ່າວບຸນນຳບໍ່ແລ່ນໃຫ້ລະ ບາດນີ້ເປັນບົດຮຽນລະ. ຄັນເລື່ອງບ່າວເຟືອງກັບສາວລີກໍເຂົ້າໃຈເນາະ ເພາະວ່າຕາມກົດໝາຍເດ້ ເພາະລາວໄດ້ໄປລົງລາຍເຊັນແລ້ວເດ້ ລາວບໍ່ມີສິດຢູ່ທີ່ນີ້ແລ້ວເດ້. ມັນຢູ່ຍ້ອນທີ່ວ່າບ່າວບຸນນຳຮ້ອງຂໍກັບຂັ້ນເທິງຊື່ໆ ຊ່ວງເວລາທີ່ດູແລລູກໃຫ້ສາວລີຊື່ໆເດ້ພີ່ນ້ອງ. ມາສະຫຍອງແບບນີ້ກະ ແລ້ວກໍຂໍໃຫ້ລາວປ່ຽນແປງຕົວເອງ. ບ່າວບຸນນຳໃຫ້ໂອກາດຄັ້ງສຸດທ້າຍແທ້ໆ ຈະໃຫ້ຢູ່ ແລ້ວຫຼັງຈາກຈົບພາລະກິດທີ່ວ່າດູແລລູກສາວລີ ໄປເປັນມາເປັນແລ້ວກະໃຫ້ເຂົາເຈົ້າແລ່ນເອົາເອງແຫຼະ. ບ່າວບຸນນຳຈະບໍ່ແລ່ນ ແຕ່ບ່າວບຸນນຳຍອມຮັບວ່າຄັນແລ່ນຖືກຕ້ອງຕາມກົດໝາຍກະ ບ່າວບຸນນຳກໍຈະຮັບຄືກັບຂັ້ນເທິງ ຄືກັບກົດໝາຍວ່າແຫຼະເນາະ. ເລື່ອງຄະດີຂອງສາວລີກັບບ່າວໄລ ບ່າວບຸນນຳກໍຍື່ນປະທາງແຂວງເປັນທີ່ຮຽບຮ້ອຍ ມອບໃຫ້ສານຕັດສິນເປັນທີ່ຮຽບຮ້ອຍລະ. ແລ້ວກໍຊິບໍ່ແລ່ນຫຍັງຕື່ມລະ. ບາດນີ້ເພິ່ນໃຫ້ຄຳຕອບມາແນວໃດກໍຊິໄປຕາມນ້ຳ ຈະບໍ່ເລັ່ງບໍ່ຮີບແບບເກົ່າ. ມາເບິ່ງແລ້ວບໍ່ໄດ້ເລື່ອງແລ້ວພີ່ນ້ອງເນາະ. ແລ້ວກໍຊິມາເວົ້າເລື່ອງ ບາງຄົນບາງທ່ານ ເພິ່ນວ່າ ຖ້າບ່າວເຟືອງບໍ່ຢູ່ ແລ້ວສ່ວນການແບ່ງຜົນປະໂຫຍດໃນການຂາຍຢາສະໝຸນໄພຫັ້ນນະ ມີອີ່ຫຍັງແດ່ ອີ່ຫຍັງຕ່າງ ໄດ້ອີ່ຫຍັງແດ່. ບ່າວບຸນນຳຈະເວົ້າໃຫ້ຟັງເນາະ ເວົ້າຄລິບນີ້ເລີຍ ມາເປີດກ້ອງ. ບາງຄົນກໍວ່າມາເປີດກ້ອງເພື່ອອະໄລ? ເອົ້າ ກໍເພື່ອອະທິບາຍເນາະ. ມີບາງຄລິບວ່າ ເພື່ອຫຍັງມາເປີດກ້ອງ? ໃຫ້ເຂົາເບິ່ງຕົວເອງ. ກໍຈຳເປັນແຫຼະ ເຮົາເປັນເຈົ້າຂອງຊ່ອງ ເຮົາເປັນເຈົ້າຂອງເຫດການ ເລື່ອງລາວຕ່າງໆ ທີ່ວ່າເຮົາພັດທະນາເດ້ ເຫັນບໍ່? ຄັນບໍ່ຢາກເບິ່ງກະໄປທາງອື່ນເນາະ ກະບໍ່ໄດ້ຫ້າມ ກະບໍ່ໄດ້ເວົ້າ ເບິ່ງແມ່ ເບິ່ງແມ່ອີ່ຫຍັງຕ່າງ ກະບໍ່ໄດ້ປານນັ້ນ. FC ທີ່ວ່າເພິ່ນຕິດຕາມ ເພິ່ນຢາກຮູ້ເລື່ອງລາວ ເພິ່ນກໍຕ້ອງໄດ້ເບິ່ງ. ເລື່ອງການແບ່ງປັນນີ້ນະ ຈະມີແນວນີ້ ຄັນວ່າບ່າວເຟືອງບໍ່ໄດ້ຢູ່ແທ້ໆນະ ເລື່ອງບ່າວເຟືອງເນາະ ບ່າວເຟືອງນີ້ ລາວມາຢູ່ນີ້ກໍບໍ່ທັນຮອດປີເນາະ ວັນທີ 25 ເດືອນ 4 ນີ້ແຫຼະໄດ້ປີນະ ອັນນີ້ກໍຫາກໍວັນທີ 16 ເນາະ ຫາກໍວັນທີ 16 ແລ້ວບັດນີ້ນະ ສິ່ງທີ່ລາວໄດ້ນະ ລົດຄັນໜຶ່ງນະ ລາຄາ 400,000 ກວ່າບາດ ເກືອບຮອດ 500,000 ບາດ 300 ປາຍກວ່າລ້ານ. ຄັນແມ່ນລາວຫາຜູ້ດຽວຢູ່ບ້ານນະ ລາວມີປັນຍາໄດ້ບໍ່? ລາວຢູ່ບ້ານນະ ເຂົ້າກິນກໍຍັງບໍ່ມີ ບ່ອນຢູ່ກໍຍັງບໍ່ມີ ໂສ້ງເສື້ອຊິນຸ່ງກໍຍັງບໍ່ມີ ແລ້ວມາຢູ່ນຳບ່າວບຸນນຳບໍ່ຮອດປີນະ ພວກເຈົ້າວ່າມັນຄຸ້ມລະບໍ່? ສ່ຳນີ້ ລາວມີອັນທີໜຶ່ງ ອັນທີສອງ ສຳມະໂນຄົວຂອງລາວນະ ຈາກທີ່ວ່າບໍ່ມີຜູ້ໃດແລ່ນຫຍັງຕ່າງໆ ບ່າວບຸນນຳໃຊ້ງົບປະມານແລ່ນ ຟື້ນຄືນ ນັບແຕ່ຄອບຄົວຕົ້ນໆຂອງລາວພຸ້ນນະ ຈັກກີ່ປີພີ່ນ້ອງເອີຍ ຜ່ານມາ 10 ປາຍກວ່າປີ ບ່າວບຸນນຳຂຶ້ນມາຈົນໄດ້ສຳມະໂນຄົວເປັນຂອງລາວ. ດຽວນີ້ລາວເປັນຄົນຖືກຕ້ອງແລ້ວເດ້ ລາວຊິໄປຫາເງິນຢູ່ໃສ ລາວຊິຂ້າມໄປໄທ ອີ່ຫຍັງຕ່າງລາວກໍໄປໄດ້. ກໍຍ້ອນຫຍັງ? ກໍຍ້ອນບ່າວບຸນນຳຟື້ນຕົວຂຶ້ນມາໄດ້ ໃຫ້ລາວມີສິດຂອງລາວ ລົດເປັນຊື່ຂອງລາວທຸກຢ່າງ. ອັນທີສອງ ແລະ ອັນທີສາມ ລາວມາເຕີບໂຕຢູ່ນຳບ່າວບຸນນຳນະ ລາວບໍ່ໄດ້ຢູ່ລ້າເດ້. ແຕ່ລະມື້ ເບິ່ງແມ ດຽວນີ້ນະ ໄປເຊັນເບຍນະ ບໍ່ຈັກກີ່ລ້ານລະ ສາມມື້ໃນຊ່ວງອັນປີໃໝ່ນີ້. ບ່າວບຸນນຳຈະບໍ່ເອົາເງິນເປັນກ້ອນໃຫ້ລາວໄປ ຄັນມີຫຍັງກະ ຢາກກິນຫຍັງກະພາກັນເອົາມາກິນ. ເລື່ອງເຫຼົ້າເບຍເຮົາມີກຳນົດເດີ. ດຽວນີ້ນະ ປະໂທ ດຽວຈະໄປເບິ່ງວ່າ ບ່າວບຸນນຳຈະເຮັດຄລິບໄປໃຫ້ທຸກຄົນໄດ້ເບິ່ງ ຄັນວ່າບໍ່ເຊື່ອວ່າຊິໝົດເທົ່າໃດ. ເບິ່ງເອົາພີ່ນ້ອງ ອັນທີໜຶ່ງ ອັນທີ່ວ່າສຳຄັນ. ສອງມາ ແຕ່ລະມື້ລາວກໍກິນເຂົ້າກິນນ້ຳເດ້. ພາຍໃນ 1 ປີ ລາວບໍ່ວ່າຕິລາວຊິບໍ່ກິນເຂົ້າ ບໍ່ວ່າຕິລາວຊິບໍ່ໄດ້ຈ່າຍເງິນ. ນີ້ ບ່າວບຸນນຳກໍຈ່າຍເງິນໃຫ້ ເຂົ້ານ້ຳສະປາໃຫ້ ເຄື່ອງນຸ່ງຂອງຖືໃຫ້ ທຸກຢ່າງເປັນສິ່ງທີ່ດີ. ບ່າວບຸນນຳຄິດວ່າມັນຄຸ້ມແລ້ວລະ ຖ້າວ່າລາວໄດ້ກັບ ທັງຊີວິດຂອງລາວນະ ລາວກໍຍັງເຮັດບໍ່ໄດ້ເນາະ ທັງຊີວິດເລີຍແຫຼະ ກາຣັນຕີເລີຍ. ຈາກເປັນຄົນທີ່ວ່າຕິດຂີ້ໝາຂີ້ກາວນີ້ ກັບຄືນມາເປັນຄົນດີ ກໍຍ້ອນຫຍັງ? ຍ້ອນມາຢູ່ກັບການອົບຮົມອີ່ຫຍັງຕ່າງ ແຕ່ວ່າສຸດທ້າຍພີ່ນ້ອງ ມາຕອນນີ້ ມັນບໍ່ແມ່ນແນວນັ້ນເດ້ພີ່ນ້ອງ. ຍິ່ງໃຫຍ່ໄພສານຂຶ້ນແລ້ວດຽວນີ້. ສິ່ງທີ່ບ່າວບຸນນຳເຕືອນມາຕະຫຼອດ ກໍຍັງເຮັດຄືເກົ່າ ແລ້ວກໍຊ້ຳໆມາໂດຍຕະຫຼອດ ຍັງໄປລັອກຈົກລັອກງົມເຂົາ. ບ່າວບຸນນຳເຊື່ອເຜົ່າຕົງເລື່ອງ ໂດຍສະເພາະຄືສາວລີ ສາວລີລາວຈະບໍ່ໄດ້ຕົວະເນາະ ເຫັນລາວກໍວ່າເຫັນ ເຫັນບໍ່? ໄປເອົາເຄື່ອງຂອງອັນສາວລີໄປໃຫ້ພີ່ນ້ອງນະ ສາວລີຍັງຂີ້ຕິນອນ ມືນຕາເບິ່ງນ້ອຍໆຊີ້ ລາວຂີ້ຕິເພາະລາວຢ້ານໃນອຳນາດເດ້ພີ່ນ້ອງ. ສາວລີນີ້ລາວຢ້ານ ແລ້ວເວລາເຜົ່າຕົງເລື່ອງນີ້ນະ ເວລາຢູ່ນຳບ່າວບຸນນຳ ເຂົາເຈົ້າຈະກ້າລະບາຍ ເພາະວ່າເຂົາຄິດວ່າມີພໍ່ຄົນໜຶ່ງ ຄິດວ່າມີອ້າຍຄົນໜຶ່ງທີ່ປົກປ້ອງເຂົາໄດ້ ເຂົາຈະເວົ້າເຕັມທີ່ໃນຕອນນັ້ນ ຄືສາວຕິກນີ້ ເຫັນບໍ່? ສາວລີນີ້ ບ່າວບຸນນຳບໍ່ເຄີຍຮ້າຍ ບໍ່ເຄີຍດ່າເຂົາ ບ່າວບຸນນຳປົກປ້ອງເຂົາ ເຂົາເຈົ້າຈະເຊື່ອ. ສະນັ້ນແຫຼະພີ່ນ້ອງເອີຍ ຕ້ອງເຂົ້າໃຈເດ້. ຖືວ່າບ່າວບຸນນຳກະໂອເຄລະ ຕ່າງກັນຮຽນຮູ້ລະພີ່ນ້ອງເອີຍ. ດຶງຢູ່ໃນປ່າອອກມາແລ້ວ ມາຮອດຢູ່ບ້ານມາພັດທະນາ ຫວັງເອົາຄົນນອກມາພັດທະນາ ແຕ່ວ່າ ໂອ້ ບໍ່ໄດ້ ແຕ່ລະຄົນບໍ່ໄດ້ຈັກຄົນເລີຍພີ່ນ້ອງ. ອາດຈະພັດທະນາແຕ່ເຂົາເຈົ້າເທົ່ານັ້ນ. ເລື່ອງລາວໃດຊິເກີດກະຢ່າ ໃຜຊິມັກໃຜ ໃຜຊິເອົາໃຜກະຢ່າ ເລື່ອງຖືກຕ້ອງຕາມກົດໝາຍ ໃຫ້ເຂົາເຈົ້າເປັນຄົນທີ່ດຳເນີນ ແລ້ວກໍແລ່ນເອົາເອງ. ບ່າວບຸນນຳຈະບໍ່ມີຄວາມສາມາດ ແລະ ບ່າວບຸນນຳປ່ອຍມືລະ ແຕ່ບ່າວບຸນນຳຈະເບິ່ງແຕ່ເຜົ່າທອງເຫຼືອງ ບໍ່ໃຫ້ຕ້ອງຂາດເຂີນ ຕ້ອງໃຫ້ຫຼຸດພົ້ນ ຈະໃຫ້ເປັນຊຸມຊົນຂອງທອງເຫຼືອງ ໝໍໄລ່ມາກະມາເປັນແບບຢ່າງແບບນີ້ແລ້ວເດ້ ແລ້ວອັນນີ້ກະເລີ່ມຈຸດເລີ່ມຕົ້ນຈາກແບບນີ້ຄືກັນ. ສະນັ້ນແຫຼະ ສະນັ້ນບ່າວບຸນນຳກະຄິດວ່າຄົນນອກເຂົ້າມານີ້ບໍ່ມີໃຜດີດອກ ບໍ່ມີເລີຍ ເປັນໄປບໍ່ໄດ້. ແລ້ວກະຄິດຊະວ່າເປັນບົດຮຽນນະ. ການຕັດສິນໃຈຂອງບ່າວບຸນນຳຄັ້ງນີ້ກະ ຖ້າຜິດພາດຂໍໂທດຂໍອະໄພເດີ ແຕ່ບ່າວບຸນນຳກະສຸດທີ່ລະ ຄັນວ່າຈະເປັນອີ່ຫຼີເດ້ພີ່ນ້ອງ ເອົາເປັນແນວນີ້ແຫຼະ ໃນເມື່ອເຂົາເກັ່ງກໍໃຫ້ມັນເກັ່ງໄປຕາມທີ່ວ່າເຂົາເກັ່ງຫັ້ນແຫຼະ. ແລ້ວກະສ່ວນສອງພໍ່ລູກຫັ້ນກະຊິໄດ້ສົ່ງໄປທາງນະຄອນຫຼວງວຽງຈັນ ໃຫ້ທາງພໍ່ແມ່ເພິ່ນກະຕິດຕໍ່ມາແລ້ວເນາະ ກະຊິໄດ້ເອົາເບ້ຍອັນນັ້ນໃຫ້ເຂົາ ອັນເຂົາເຈົ້າວ່າຢາກໄດ້ເບ້ຍອັນນັ້ນເດ້ ເຂົາອີ່ແມ່ເນາະ ເພິ່ນຢາກໄດ້ເບ້ຍໝາກມ່ວງມັນ ກໍຊິໄດ້ເປໄປໃຫ້ເພິ່ນ ພີ່ນ້ອງເອີຍ ແລ້ວກໍໄປຝາກອັນສອງພໍ່ລູກນີ້ໃຫ້ທາງເພິ່ນດູແລເບິ່ງແຍງຫັ້ນແຫຼະ ຈະໄດ້ຊິດີຊິງາມເນາະ. ຈັ່ງຊັ້ນແຫຼະພີ່ນ້ອງເນາະ ບ່າວບຸນນຳອະທິບາຍຄລິບນີ້ເນາະ ຂໍອະໄພພີ່ນ້ອງເອີຍ ຂໍໃຫ້ທຸກຄົນເຂົ້າໃຈໃນການຕັດສິນໃຈຂອງບ່າວບຸນນຳ ຖືກຫຼືຜິດກໍຂໍໃຫ້ທຸກຄົນຄອມເມັນບອກເນາະ. ບ່າວບຸນນຳກໍຄິດວ່າຈະເຮັດແບບນີ້ນີ້ແຫຼະ ຄວາມຈິງກໍເປັນແບບນີ້ແຫຼະເດ້ເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.